11 ນະໂຍບາຍບັນລຸເປົ້າໝາຍສູ່ສັງຄົມນິຍົມຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ມີໃນເຫັນດີເປັນເອກະພາບຮັບຮອງເອົາມະຕິໂຄງການການເມືອງສະບັບທີ 3 ທີ່ກຳນົດເອົາທິດທາງວິໄສທັດອັນລະອຽດ, ໂດຍສະເພາະມີ 11 ນະໂຍບາຍໃຫຍ່ທີ່ກຳນົດອອກໃນໂຄງການການເມືອງແຕ່ນີ້ຈົນຮອດປີ 2055 ກ້າວຂຶ້ນສູ່ສັງຄົມນິຍົມຢູ່ປະເທດເຮົາ ທີ່ໄດ້ບັນຈຸເຂົ້າໃນໂຄງການການເມືອງສະບັບທີ 3 ເຊິ່ງມີຄື: 1. ຈຸດໝາຍທິດທາງໃນການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. 2. ສືບຕໍ່ຍູ້ແຮງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງໄດ້ວາງ 11 ແຜນນະໂຍບາຍໃຫຍ່ຄື: 1. ພັດທະນາເສດຖະກິດຕະຫຼາດຕາມທິດທາງສັງຄົມນິຍົມໃຫ້ເປັນລະບົບທັນສະໄໝ. 2. ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອນ. 3. ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ. 4. ພັດທະນາວັດທະນະທຳສັງຄົມ. 5. ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່. 6. ສ້າງເຫງົ້າພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນ, ເຂັ້ມແຂງ ແລະ ມີແບບແຜນທັນສະໄໝ. 7. ຍຶດໝັ້ນແນວທາງຕ່າງປະເທດຂອງພັກ. 8. ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. 9. ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. 10. ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ. 11. ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ.